ບາຍດີພີ່ນ້ອງ, ມື້ນີ້ມາພໍ້ກັບນາງຄືເກົ່າເໝືອນເດີມເນາະ, ຊ່ອງຜູ້ສາວຝັ່ງຂອງເດີພີ່ນ້ອງ, ແລ້ວກໍມາກັບອ້າຍຫຳ. ສະບາຍດີພີ່ນ້ອງ, ມາເຈີກັນອີກແລ້ວ. ມື້ນີ້ຊິພາມາກິນເຂົ້າ, ມີຫຍັງວ່າຕິ? ມີໄກ່ ໄກ່ຍ່າງປາແດກເດີນີ້ພີ່ນ້ອງ, ນີ້ເຫັນບໍ່? ໄກ່ ຊິເປັນຕຳເນາະ, ຕຳເສັ້ນ ເມນູໂປດຂອງອ້າຍຫຳ. ກໍຊິມີຜັກບົ້ງເນາະ, ແລ້ວກໍອັນນີ້ກໍຊິເປັນອັນຊີ້ນແຫ້ງເນາະ ຫຼືວ່າເນື້ອແດດດຽວທອດທີ່ວ່າເຮັດເອງຫັ້ນເນາະ. ຂາດບໍ່ໄດ້ກໍຄືເຂົ້າໜຽວ ເຂົ້າໜຽວ. ມາພີ່ນ້ອງ ບາດນີ້ກິນນຳກັນ. ມາ ມາພີ່ນ້ອງ ລົງມືໄດ້ບາດນີ້ ແຂ່ງກັບແມງວັນ. ກິນເຂົ້ານຳກັນແຊບໆ. ແມງວັນກໍຫຼາຍຫຼາຍ. ເນື້ອເນາະ ເນື້ອແດດດຽວ. ມາເດີພີ່ນ້ອງ ຂໍອະນຸຍາດເດີ ລົງມືແລ້ວເດ້ນີ້. ໂອ້ຍ ເອັນມັນໜຽວ ເສດເອັນເດີ. ເສດເອັນມັນກໍແນວນີ້ລະເນາະ. ກິນໄດ້ພີ່ນ້ອງ ຈັກເຫັນບໍ່ບຸ. ໄກ່ຍ່າງປາແດກ ເຮັດເອງ ໝັກເອງ ປີ້ງເອງພີ່ນ້ອງ. ແຊບບໍ່? ແຊບເດ້. ເອົາບໍ່? ຫອມປາແດກ ກໍຊິມີລົດຊາດເຜັດໆແດ່ຈັກໜ້ອຍເນາະ ເພາະວ່າເຮົາໃສ່ອັນບັກພິກໄປນຳ. ແຊບອີ່ຫຼີ. ແຊບບໍ່? ແຊບ. ມີເດັກໆມາກວນດ້ວຍເພື່ອນໆ. ກິນເຂົ້ານຳກັນ. ມາເດີ ກິນເຂົ້າ. ເອົາ ນັ່ງກິນນຳກັນ. ມາແມ່ ເອົາເລີຍ. ອັນນີ້ຄືສົດໆເດີພີ່ນ້ອງ. ເພິ່ນບໍ່ປິດປະຕູໃຫ້ແມ່. ແຊບຄືເກົ່າເໝືອນເດີມ. ອັນນີ້ແຊບແຮງ. ໂອ້ຍເນາະ ຄັກ. ເສຍແຕ່ບໍ່ມີໄກ່ບ້ານເນາະ. ເປັນໄກ່ບ້ານແຮ່ງຊິແຊບ. ໂອ້ຍ ຮ້ອນ. ຊ່ວງນີ້ກັກໂຕຢູ່ບ້ານ ພີ່ນ້ອງມີເມນູຫຍັງແດ່ເນາະ? ໄດ້ເມນູຫຍັງມາກິນມື້ນີ້? ຜັກບົ້ງກໍກອບໆ. ໃສ່ນະ. ເບິດບໍ່? ເບິດຢູ່ດອກ. ແຊບ ມັນເຂົ້າເນື້ອພີ່ນ້ອງເອີຍ. ໂອ້ຍ ຄັກອີ່ຫຼີພີ່ນ້ອງ ແຊບໆ. ອັນນີ້ເປັນປີກພີ່ນ້ອງ. ໜັງກອບໆ. ແຊບຄັກເລີຍ. ເນື້ອມັນນຸ້ມເນາະ. ແມ່ນ. ແຊບພີ່ນ້ອງເອີຍ ມາເດີ ມາເດີ ຢາກໃຫ້ມານັ່ງກິນນຳເດ້. ກິນຫຼາຍໆຄົນແຮ່ງຊິແຊບ. ບິ່ງຄ່ຳແມງວັນກໍຫຼາຍໆ ພີ່ນ້ອງ. ຂ້ອຍຊື້ທີ່ດັກມາດັກຢູ່ໃດ໋ ຫາກບໍ່ໄປຈັບ. ເອັນໂຄດໜຽວເລີຍເນາະ ມັນເປັນເອັນ. ເຮົາຊື້ອັນຊີ້ນຕິດເອັນເນາະ ມາເຮັດ ຕິດເອັນຕິດມັນ. ແຕ່ກໍແຊບເນາະ ກິນນ້ຳບໍ່? ເຜັດເດ້. ອ້າຍຫຳລາວຂໍໂຕໄປກິນນ້ຳ ພີ່ນ້ອງເອີຍ. ຊີ້ນແຫ້ງແຊບພີ່ນ້ອງ ແຊບຄັກອີ່ຫຼີຊີ້ນແຫ້ງ. ບໍ່ໄດ້ກິນຊິເສຍໃຈພີ່ນ້ອງເອີຍ. ແຊບ. ຖ້າຕິດຕາມເດີສູດວິທີເຮັດ. ດຽວປ່ອຍຄລິບນີ້ໄປກໍຊິປ່ອຍຊີ້ນແຫ້ງຕໍ່. ມັນມີໄຂມັນເນາະ ມັນແຊບ. ມັນຕິດມັນກໍແຊບ. ມັນ. ເລືອກກິນບໍ່ຖືກ ມີແຕ່ແນວແຊບ ໆ ເສດເອັນເນາະ. ວ່າຊີ້ນແຊບ ຖ້າມີແຕ່ຊີ້ນມັນແຫ້ງໂພດ ມັນແຂງ. ຄ້າຍໆຈາມເອັນ. ແຊບ. ດຽວຈັກມື້ຊິມາເຮັດຈາມເອັນໃຫ້ພີ່ນ້ອງເບິ່ງ ເຮັດມາສູ່ພີ່ນ້ອງກິນເດີເນາະ. ໃສ່ມືພີ່ນ້ອງເອີຍ. ບ. ເອົາຄັກ. ແມ່ນບໍ່? ຫວານເນາະ. ແຊບອີ່ຫຼີພີ່ນ້ອງ ຢາກໃຫ້ເຈົ້າມາຊິມນຳເດ້ ກິນບໍ່ເບິດ ອັນນີ້ອີ່ມ ພາກັນອີ່ມເລີຍເດ້. ໜັງກອບຄັກ. ກອບ. ຈັກນາທີລະ? ແໜ້ນແຫຼະພີ່ນ້ອງ ກິນຫຼາຍ. ແຊບອີ່ຫຼີ ມື້ນີ້ມີແຕ່ເມນູເດັດໆ. ບອກໄວ້ເລີຍ ໄກ່ຍ່າງປາລ້ານີ້ ຫຼືວ່າໄກ່ຍ່າງປາແດກເນາະ ນາງຊິມີສູດລົງໃຫ້ຢູ່ເດີພີ່ນ້ອງ ຖ້າໃຜຢາກເຮັດກະຖ້າເບິ່ງເດີ ຖ້າຕິດຕາມຄລິບໃນຊ່ອງ ກົດກະດິ່ງໄວ້ເດີ ເພື່ອທີ່ຈະບໍ່ພາດຄລິບເມນູໃໝ່ໆເນາະ. ນາງກະຊິອັບສູດອາຫານໄປນຳ ແລ້ວກະຊິກິນໂຊນຳເນາະ ຖ້າພີ່ນ້ອງຍັງໃຫ້ຄວາມອີ່ຫຍັງເກາະ ຕອບຮັບດີເນາະ ກະຊິມີກິນໂຊໃຫ້ເບິ່ງເລື້ອຍໆ ແຕ່ອາດຊິບໍ່ບ່ອຍເນາະ ເພາະວ່ານາງກໍຕ້ອງຫາເວລາວ່າງເນາະ ມື້ໃດບໍ່ໄດ້ເຮັດງານຈັ່ງຊີ້ນະ ມາອັດຄລິບແບບກິນໂຊໃຫ້ເຈົ້າເບິ່ງເນາະ. ນີ້ກະມື້ອື່ນກະເຮັດງານແລ້ວພີ່ນ້ອງເອີຍ ອັນນີ້ອາດຈະເປັນຄລິບກິນແບບຄລິບສຸດທ້າຍ ຫຼືວ່າຊິຖ້າຄລິບຕໍ່ໄປກະອາດຊິຖ້າເຫິງໆ ເພື່ອຊິໄດ້ເຫັນເນາະ. ກໍຕ້ອງຖ້າວັນຢຸດເພື່ອຊິໄດ້ ຈັ່ງເຮັດໄດ້ວ່າຊີ້ເນາະ ເພາະວ່າວັນທຳງານເຮົາບໍ່ສາມາດຊິມານັ່ງຖ່າຍແບບນີ້ໄດ້ເນາະ. ໂອເຄ ສຳລັບມື້ນີ້ກໍກິນໃຫ້ເບິ່ງພຽງສ່ຳນີ້ເນາະ ກໍຊິຂໍໂຕໄປກ່ອນ. ສຳລັບໃຜມັກກໍຢ່າລືມເດີພີ່ນ້ອງ ກົດ Subscribe ກົດໄລ ກົດແຊ ກົດກະດິ່ງໃຫ້ນາງນຳແດ່ເດີ ຄອມເມັນມາກໍໄດ້ເດີພີ່ນ້ອງ ຢາກໃຫ້ເຮັດຫຍັງກໍຄອມເມັນມາຕິຊົມໄດ້ເບິດ ນາງນ້ອມຮັບທຸກຄຳຄອມເມັນເນາະ. ສຳລັບມື້ນີ້ເຮົາສອງຄົນກໍຊິຂໍໂຕລາໄປກ່ອນ. ສະບາຍດີ ສະບາຍດີ ບາຍບາຍ.